ໃນບົດນີ້ເຮົາຈະມາຮຽນຮູ້ວິທີການລົງໂປຣແກຣມຂອງໂປຣແກຣມ Freshtone ເປັນໂປຣແກຣມທີ່ຫຍໍ້ຂະຫຍາຍຂະໜາດຮູບພາບທີ່ມີປະສິດທິພາບສູງເນາະ. ທີນີ້ຂ້າພະເຈົ້າໄດ້ດາວໂຫຼດແລ້ວກໍເກັບໄວ້ຢູ່ໃນໄດຣຂອງ CD ແລ້ວເນາະ, ແຕ່ວ່າໃນບົດນີ້ຂ້າພະເຈົ້າຈະເອົາລົງ ລອງລົງເປັນຕົວຢ່າງໃຫ້ເບິ່ງຕາມ step by step ເລີຍເນາະ, ຕາມລຳດັບໄປເລີຍ. ເຊິ່ງຂ້າພະເຈົ້າໄດ້ເອົາໄວ້ຢູ່ໃນໂຟນເດີຂອງຊ່ອງ, ຖ້າຢູ່ໃນຊ່ອງຂອງ CD ນີ້ມັນຈະຢູ່ໃນຊ່ອງຂອງບ່ອນເທຣນນິງເດີ. ນີ້ເນາະ ແລ້ວກໍຢູ່ບ່ອນໂປຣແກຣມ Software Setting ເນຍ. ນີ້ເປັນໂປຣແກຣມ Freshtone ເຊິ່ງຈະມີຄູ່ມືການຕິດຕັ້ງພ້ອມ. ອັນນີ້ຄືໂປຣແກຣມ. ກ່ອນຈະຕິດຕັ້ງໂປຣແກຣມ Freshtone ຕົວນີ້ເນາະ, ເຮົາກໍຈະຕ້ອງປິດອິນເຕີເນັດກ່ອນກໍໄດ້ ຫຼືວ່າບໍ່ປິດກໍໄດ້ເນາະ, ຖ້າຜູ້ໃດບໍ່ຢາກອອກສູ່ອິນເຕີເນັດເລີຍ ເພາະວ່າມັນເປັນຟຣີແວຣເນາະ. ບາງເທື່ອກໍມັນຈະຖາມຫາໃຊ້ຄີເກັນ ແຕ່ວ່າຢູ່ນີ້ມັນບໍ່ມີຄີເກັນເນາະ, ຂ້າພະເຈົ້າໂຫຼດອອກມາເປັນຟຣີເທຣນເນາະ, ມັນເປັນໂອເປັນຊອດຕົວນີ້. ຈະສາມາດແລ່ນໄດ້ທັງລະບົບຂອງ 64 ກັບ 32 ບິດເນາະ ຂອງ Windows ເນາະ, ໃຊ້ໄດ້ເລີຍ. ເນຍ ຄລິກບ່ອນນີ້ເນາະ ເປັນໂປຣແກຣມກາໝານ້ອຍຢູ່ນີ້ ແລ້ວກໍຄລິກ Next Next ຕໍ່ໄປເລີຍ. ນີ້ເປັນເວີຊັນ 4.9 Setup Wizard ເນາະ, ຄລິກ Next. ບ່ອນນີ້ຂໍ້ຄວາມຂອງໄລເຊັນເຂົາ ຄລິກຍອມຮັບໄປ. ບ່ອນຊ່ອງທີ່ຈະເລືອກໃຊ້ ເລືອກລົງເນາະ ວ່າເຮົາຊິລົງໃສ່ຊ່ອງໃດ. ສົມມຸດເຮົາຢາກລົງຊ່ອງ C ຖ້າຮາດດິສເຮົາມີຫຼາຍ ເຮົາກໍລົງໃສ່ຊ່ອງ C ຫຼືວ່າເຮົາຊິລົງໃສ່ຊ່ອງ D ກໍໄດ້ເນາະ ແລ້ວແຕ່. ແຕ່ບ່ອນນີ້ຂ້າພະເຈົ້າຈະລົງຢູ່ໃນຊ່ອງ C. ຂະໜາດຂອງມັນກໍບໍ່ຫຼາຍ ມີແຕ່ປະມານ 9 ປາຍເມັກເນາະ. ຄລິກ Install ຕອນນີ້ມັນກຳລັງລົງ. ນີ້ແລ້ວລະ ຄລິກ Finish. ເວລາຄລິກ Finish ມັນຈະມັກເຂົ້າມາຫາອິນເຕີເນັດຈັ່ງຊີ້. ຂ້າພະເຈົ້າລະບໍ່ມັກ ເພາະວ່າຖ້າຜູ້ໃດຢາກດາວໂຫຼດເອົາ ກໍດາວໂຫຼດເອົາຈາກເວັບໄຊນີ້ເນາະ, ມັນເປັນ freshtone.org ເນາະ. ນີ້ຂ້າພະເຈົ້າຈະກັອບປີ້ໄວ້ ແລະ ເຮັດເປັນໄຟລ໌ໄວ້ໃຫ້. ອັນນີ້ກໍປິດໄປເນາະ. ນີ້ຄືການລົງໂປຣແກຣມຂອງ Freshtone ຮຽບຮ້ອຍ. ເປີດໜ້າຕາມັນຂຶ້ນມາ ມັນກໍຈະເປັນລັກສະນະແບບນີ້ເນາະ, Freshtone Image Viewer. ນີ້ໜ້າຕາຂອງມັນ ລົງໃໝ່ມັນຈະເປັນຈັ່ງຊີ້. ຕົວນີ້ມັນງ່າຍໃນການປັບແຕ່ງຮູບພາບ ແບບຣີໄຊຂະໜາດຂອງຮູບພາບ. ເອົາ ໃນບົດຕໍ່ໄປ ຂ້າພະເຈົ້າຈະສອນຕໍ່ວ່າ ການຫຍໍ້ ແລະ ຂະຫຍາຍຮູບພາບ ມັນ ຂະໜາດເມັກຂອງມັນ ມັນຈະແຕກຕ່າງກັນສ່ຳໃດເນາະ. ໃນບົດນີ້